ກາບສະບາຍດີໝົດທຸກພີ່ນ້ອງ FC ໝົດທຸກຄົນເນາະ. ມື້ນີ້ທາງໂຮງຮຽນ ຢູ່ໂຮງຮຽນເຮົາລະມີທາງຫ້ອງການສຶກສາທິການ ແລ້ວກະທາງພະແນກສຶກສາ ເຂົາເຈົ້າເພິ່ນໄດ້ມາຮ່ວມວົງສອນຢູ່ທີ່ໂຮງຮຽນມາສອນຮູດຂອງເຮົາ. ມື້ນີ້ຊິພາພີ່ນ້ອງໄປຕິດຕາມເບິ່ງເນາະ ການຮ່ວມວົງສອນຢູ່ທີ່ໂຮງຮຽນເປັນແນວໃດເນາະ. ອັນນີ້ກໍແມ່ນພາບບັນຍາກາດຢູ່ໂຮງຮຽນ ບໍລິເວນອ້ອມແອ້ມໂຮງຮຽນເຮົານີ້ເນາະ ອັນນີ້ເນາະ. ມັນກະຕຶກອາຄານຮຽນຢູ່ທີ່ ມສ ນ້ຳພູນ ເມືອງປາກລາຍ ແຂວງໄຊຍະບູລີ ກໍຊິປະມານນີ້ເດີ ຢູ່ທີ່ ສປປ ລາວ ເນາະ. ທີ່ໂຮງຮຽນ ໄປເບິ່ງວ່າເພິ່ນ ເຂົາເຈົ້າຮ່ວມ ຝຶກຮ່ວມສ່ຳໃດແດ່ເນາະ. ຢູ່ບໍລິເວນນີ້ຈະເປັນຕຶກ ມ.1 ອັນນີ້ນະ ມ.1 ເດີ ຕົວນີ້ ມ.1 ໝົດເນາະ ມ.1. ເຂົ້າໄປບໍລິເວນນັ້ນກໍຈະເປັນຕຶກ ມ.2 ມ.2 ມ.3 ໄປເນາະ ໄປທາງພຸ້ນຈະເປັນຕຶກ ມ.ປາຍ. ຕົວນີ້ແມ່ນຊັ້ນ ມ.1 ຫວາ ເບິ່ງ ມ.1 ກັນເນາະ. ອັນນີ້ ໂອ້ ຜົມນີ້ ຕັດໄດ້ເດີ ຜົມໄດ້ເດີ ເດີ. ອາທິດໜ້າ ອາທິດໜ້ານີ້ສົງການເນາະ ແລ້ວອາທິດຕໍ່ໄປແລ້ວ ຄັນອາຈານຍັງເຮັດຢູ່ ອາຈານຕັດນັກຮຽນຕັດເດີ ຜົມຍາວເລີຍເດີ ເຮັດເປັນວິທະຍານີ້ ໂອ້ ບໍ່ເອົາເດີ ຄົນຜົມຍາວແລ້ວກະນັ້ນແດ່ ນັກຮຽນຍິງກະເປຍຜົມແດ່ ເປຍຜົມເປຍນັ້ນນີ້ນັກແດ່ ນັກຮຽນຍິງ ເຮັດງາມໆ ນັກຮຽນຕ້ອງໃຫ້ມີຄຸນສົມບັດ ມີຄຸນສົມບັດ ມີລະບຽບ ນີ້ ອັນນີ້ກະ ໂອ້ ໂທ້ ຊາຍແດ່ເນາະ ສອງຄົນ ຄົນຕ່າງໆເນາະ. ສົມ ຂຽນເຈີເລີຍ ສົມ ຂຽນດີເດີ ເບີຂອງເລີຂອງມຶງ. ບໍລິເວນຕຶກແຖວ ມ.1 ກໍຊິປະມານ ມີບໍ່? ມີອັນຊິຖາມຄືນບໍ່? ຄິດຫຍັງກະຄິດ ໂອ້ ອັນນີ້ແມ່ນຫຍັງ? ຫຶ? ພຸ້ນ ພຸ້ນ ແມ່ນຮູບແມ່ນຫຍັງ? ຮັກສາໄດ້ວ່າ ຮັກສາເຄື່ອງຄຽງຂອງຕົວເອງ ງາມ. ຕົວນີ້ກໍຈະເປັນບ່ອນຖາດວາງເກີບເນາະ ເຊິ່ງນ້ອງນັກຮຽນຈະໄດ້ປົດເກີບກ່ອນເຂົ້າຫ້ອງ. ມີບໍ່? ມີອັນຖາມຕື່ມບໍ່? ຫ້ອງນີ້ບໍ່ໄດ້ຮ່ວມບໍ່? ບໍ່ໄດ້ຮຽນບໍ່? ວິຊາຫຍັງ? ພູມສາດ. ບໍ່ໄດ້ຂຶ້ນຫວາ? ໂອ້ ຕົວນີ້ຖາດວາງເກີບ. ໃຫ້ໝູ່ໃຫ້ຄູ່ໃຫ້ຜູ້ເຖົ້າຜູ້ແກ່ນັ້ນຫົດນ້ຳອອກຊະ ອັນຢາກຄິດບໍ່ຢາກຮຽນນະເດີ ໄປສະສາງລ້າງອອກຊະເນາະ ອາຈານວ່າເນາະ. ແລ້ວໃຫ້ເອົາໃຈໃສ່ຕໍ່ການສຶກສາຮ່ຳຮຽນແທ້ໆເນາະ. ຄັນເຮົາບໍ່ຮຽນເຮົາກໍບໍ່ໄດ້ເດ້ ເຮົາບໍ່ຮຽນເຮົາກໍບໍ່ມີຄວາມຮູ້ເນາະ. ແລະການພັດທະນາຕົນເອງນີ້ກໍພົບຄວາມຫຍຸ້ງຍາກເດ້ ຄັນບໍ່ມີຄວາມຮູ້ເນາະ. ຄືຊຸມື້ນີ້ແຫຼະ ເຫັນບໍ່ເນາະ ບໍ່ແມ່ນວ່າອາຈານປະໝາດປານໃດເນາະ ພໍ່ແມ່ຂອງພວກເຮົາເນາະ. ຂໍໂທດນຳເດີ ເນາະ ມີຄວາມສາມາດອອກມາເນາະ ເນາະ. ແລ້ວອັນນີ້ອາຈານຊິສະຫຼຸບເອງເນາະ ສາເຫດຂອງພະຍາດທີ່ເກີດຈາກທາດອາຫານມີຢູ່ຫ້າສາເຫດ. ສາເຫດທີໜຶ່ງແມ່ນຫຍັງ? ການຂາດແຄນອາຫານໂດຍທຳມະຊາດ. ໂດຍທຳມະຊາດນີ້ແມ່ນຫຍັງ? ເຊິ່ງເກີດຈາກສະພາບອາກາດແຫ້ງແລ້ງ. ເກີດຈາກສະພາບອາກາດແຫ້ງແລ້ງ ຜົນຜະລິດບໍ່ເຕັມສ່ວນ ບໍ່ເຕັມສ່ວນ ບໍ່ ພຽງພໍ ບໍ່ພຽງພໍ ກັບຄວາມຕ້ອງການທາງດ້ານປະລິມານ ແລະ ຄຸນນະພາບ. ສຳຄັນແທ້ໆ ເອົາຄວາມຮູ້ແທ້ເນາະ. ນັ້ນແມ່ນການຮູ້ສອນ ການຮຽນການສອນຢູ່ຊັ້ນ ມ.1 ຫວາ ອັນນີ້ ມ. ຫຍັງຫວາ? ເຮັດໃຫ້ພວກຝຣັ່ງໄດ້ຮັບຄວາມເສຍຫາຍຫຼາຍສົມຄວນເນາະ. ຕໍ່ໜ້າສະພາບການດັ່ງກ່າວນີ້ນະ ພວກຝຣັ່ງໄດ້ໃຊ້ວິທີ ຕອນນັ້ນແມ່ນການຮ່ວມວົງສອນເນາະ ວົງສອນຂອງຄູອາຈານຢູ່ທີ່ ມສ ນ້ຳພຸນ ເຊິ່ງເພິ່ນມາຮ່ວມຫັ້ນກະມີທາງຢູ່ສຶກສາທິການ ຫ້ອງການສຶກສາທິການກິລາເມືອງນີ້ເນາະ ແລ້ວກະມາທາງພະແນກສຶກສາທິການກິລາແຂວງພຸ້ນນະ. ອັນເຮົາໄປເບິ່ງເມື່ອກີ້ນີ້ແມ່ນການຮ່ວມວົງສອນຢູ່ໃນຊັ້ນ ມ.1 ເນາະ ມ.1 ແມ່ນ ມ.1 ມ.1 ສອງຫ້ອງເນາະ 11 ກັບ 12. ບັດນີ້ເຮົາຈະໄປເບິ່ງຢູ່ໃນການຮ່ວມວົງສອນໃນຊັ້ນ ມ.ປາຍ. ໂອ້ ຫ້ອງນີ້ກໍຮ່ວມ ຫ້ອງນີ້ກໍຮ່ວມກັນ ເບິ່ງຫ້ອງນີ້ກ່ອນເນາະ ເບິ່ງຫ້ອງນີ້ນຳເດ້. ອໍ ຫ້ອງນີ້ບໍ່ໄດ້ຮ່ວມເລີຍ ບໍ່ໄດ້ຮ່ວມຫ້ອງນີ້ ຮ່ວມແຕ່ ມ.ປາຍຫວາ ມ.1 ກັບ ມ.ປາຍເນາະ ມ.2 ມ.3 ບໍ່ໄດ້ຮ່ວມເນາະ. ອໍ ຫ້ອງນີ້ບໍ່ໄດ້ຮ່ວມ ຫ້ອງນີ້ ແຖວນີ້ກໍບໍ່ໄດ້ຮ່ວມ. ໄປຖ່າຍຫ້ອງທີ່ວ່າຖືກຮ່ວມວົງສອນກັນເນາະ. ໂຕນີ້ກໍບໍ່ໄດ້ຮ່ວມ. ເຮົາຈະໄປເລາະເບິ່ງແຖວບໍລິເວນ ມ.5 ມ.6 ເນາະ ວ່າເພິ່ນຮ່ວມ ມັນມີຫ້ອງໃດແດ່ ມີອາຈານຫຍັງແດ່ມາຮ່ວມເນາະ. ມາເລາະເບິ່ງບໍລິເວນຕຶກຊັ້ນ ມ.5 ມ.6 ວ່ານີ້ ໄປເບິ່ງ ມ.5 ເນາະ. ເອົາ ອັນນີ້ເນາະ ເຮົາຈະເບິ່ງຂໍ້ທີຫົກ. ຫ້ອງນີ້ບໍ່ຈ໊ະ? ຫ້ອງນີ້ນີ້ ອໍ ວ່າລາຄາສິນຄ້າຢູ່ໃນແຕ່ລະອັນນີ້ນະ ລາຍການນີ້ນະ ກໍມີອັນນ່າ ມີຜູ້ດຽວບໍ່ອາຈານ? ຜູ້ດຽວ. ລາຄາ ອໍ ຢ່າງຄືເຫັນອັນນີ້ແມ່ນ 35 ພັນກີບຈັ່ງຊີ້. ອັນນີ້ແມ່ນຊັ້ນ ມ.5 52 ຫວາ. ແລ້ວນີ້ອັນນີ້ເດ້ເປັນຫຍັງ? ກິໂລ ພາສາອັງກິດ ຊັ້ນ ມ.5 ຊີ້ນງົວ ຊີ້ນງົວອັນນີ້ເທົ່າໃດ? ກິໂລໜຶ່ງນະ ມາສຳລອງໃສ່. ຄືຕົວຢ່າງຄືສະລິດເນາະ ເຈົ້າມາໃສ່ ມີແຕ່ລາຍສິນຄ້າ ຄືນີ້ເດ້ 5 ປາຍກິໂລ ອອກເບີດຊິງເທົ່າເດີນີ້ນະ ມີເທົ່າໃດລາຄາ ໄປເບິ່ງນັ້ນ ອັນເນາະ ເອົາມາໃສ່ນີ້. ສ່ວນຫຼາຍຈະເປັນສະໜີແບບນີ້ແຫຼະ ກໍໄດ້ ບໍ່ຍອມບໍ່ຍຳ ແມ່ນ. ເອົານັ້ນເບິດສູ່ອັນກ່ອນ ໃຫ້ເຮັດແລ້ວໄດ້ເບິດສູ່ອັນແລ້ວຈຶ່ງເອົາ ຈຶ່ງອອກມາ ໄປໄດ້ອັນໜຶ່ງແລ້ວນະ ອັນໜຶ່ງກ່ອນ. ໄປເບິ່ງບໍລິເວນຕຶກຊັ້ນ ມ. ໂຕນີ້ເປັນ ມ.7 ເດ້ໂຕນີ້. ໄປເບິ່ງບໍລິເວນຕຶກຊັ້ນ ມ.7 ກ່ອນເນາະ ວ່າມີຄູອາຈານໃດໆຮ່ວມ. ຢູ່ໃນມື້ນີ້ ສ່ວນຫຼາຍຄູອາຈານຈະໃສ່ຊຸດກຳມະບານມາເນາະ ເພາະວ່າມັນເປັນມື້ຂອງອົງການຈັດຕັ້ງກຳມະບານວ່າມື້ນີ້ ຈະບໍ່ໄດ້ໃສ່ຊຸດຄູເນາະ ສະເພາະມື້ນີ້ວັນພະຫັດ ເພິ່ນກຳນົດໃຫ້ອາຈານເຮົານີ້ນຸ່ງຊຸດກຳມະບານ. ໂຕນີ້ມັນ ມ.7 ຫວາ. ເປັນຈັ່ງໃດອາຈານ ບໍ່ໄດ້ຮຶກຮ່ວມຕິ? ນີ້ຄືວ່າ ໄອແຫບຄອ ນີ້ ໄອບໍ່ດີຈັກເທື່ອ. ເອົາເປີດກ້ອງແຫ່ນີ້ຢຸດ. ພະຍັນຊະນະ ພະຍັນຊະນະຫຍັງ? ພະຍັນຊະນະຄວບເດີພວກນ້ອງ ມັນເປັນພະຍັນຊະນະຄວບ. ຈີນ ທິເບດ ສ່ວນຫຼາຍເປັນຄຳໂດດ. ອັນ ລອງຍົກຕົວຢ່າງມາດູ ນາງບຸນຄຳ ພາສາຈີນທິເບດນະເປັນຄຳໂດດ ຕົວຢ່າງມີບໍ່? ຕົວຢ່າງເຮົາ ພາສາຈີນທິເບດ ສ່ວນຫຼາຍທີ່ເພິ່ນໃຊ້ຢູ່ແຂວງໃດເກາະ? ແຂວງຜົ້ງສາລີເນາະ ພາສາຈີນທິເບດ ໃຊ້ສ່ວນຫຼາຍ. ນີ້ຄືສອນເນາະ. ຫຼັງຈາກສິດສອນມາແລ້ວກະ ໂຕນີ້ມັນຂັ້ນຕອນການຖອດຖອນບົດຮຽນລະຫວ່າງແຕ່ລະສາຍ. ນີ້ສາຍຄະນິດສາດເນາະ ນີ້ເນາະ. ຄົບໝົດແລ້ວເນາະ. ສາຍຄະນິດສາດ. ໃຫ້ອາຈານບຸນເພັງແນະນຳເລີຍ ນັບແຕ່ແຜນມາເລີຍ. ບອກໄປເລີຍນະ. ກ່ຽວກັບແຜນການສືບສວນນີ້ນະ ໄປປະຈຳໜ່ວຍເນາະ. ຖອດຖອນບົດຮຽນລະຫວ່າງຜູ້ສອນກັບຜູ້ເຂົ້າຮ່ວມ. ສາຍພາສາລາວໂຕນີ້ ອັນນີ້ມັນສາຍເຄມີ ຊີວະ ຟີຊິກເນາະ. ວິທະຍາສາດ ທຳມະຊາດ ເວົ້າແລ້ວເນາະ ສາຍນີ້. ນີ້ມັນສາຍພາສາອັງກິດ. ເອົາ ສາຍພາສາອັງກິດມີແຕ່ສາມຄົນນີ້. ອໍ ຍັງຖ້າຢູ່ເນາະ. ຕອນນີ້ເພິ່ນກຳລັງຖອດຖອນບົດຮຽນລະຫວ່າງສາຍ ຜູ້ເຂົ້າຮ່ວມກັບຜູ້ຮ່ວມ. ມື້ນີ້ເວລາເຮົາເປັນຜູ້ສອນເຂົາບໍ່ໄດ້ ແຕ່ໃຫ້ຄະແນນມັນງ່າຍ ເຮົາຕ້ອງມາແລ້ວເວລາເຮົາຮ່ວມໝົກສອນແບບນີ້ນະ ເຮົາຕ້ອງເລີ່ມຕົ້ນມາໂລດ ເອົາຂໍ້ດຽວເລີ່ມຕົ້ນມາໃຫ້ມັນໄດ້ຄົບທັງຫ້າຂັ້ນຕອນໂລດ. ເມື່ອກີ້ນີ້ມັນ ເຮົາເບິ່ງການຮ່ວມຫ້ອງສອນຂອງຄູອາຈານ. ເປັນອະໄລລົງແລ້ວຫວາ? ເປັນຈັ່ງໃດ? ຊົ່ວໂມງດຽວນີ້. ເອົາຮ່ວມຊົ່ວໂມງດຽວ. ອໍ ຊົ່ວໂມງໜຶ່ງ. ຊົ່ວໂມງໜຶ່ງ. ໂອເຄ. ຄືບໍ່ຮ່ວມຫຼາຍແດ່ເນາະ ຮ່ວມຊົ່ວໂມງດຽວ. ເມື່ອກີ້ນີ້ແມ່ນໄປເລາະເບິ່ງການຮ່ວມຫ້ອງສອນຂອງຄູອາຈານ ຢູ່ໃນຕຶກຊັ້ນ ມ.1 ບໍ່ເນາະ ມ.1 ແລ້ວກະຊັ້ນ ມ.7 ບໍ່ 7 ກັບ ມ.5 ຮ່ວມຫ້ອງສອນ. ສະພາບການຮ່ວມຫ້ອງສອນຢູ່ອັນນັ້ນ ແຖວອັນໂຮງຮຽນເຮົາກໍຊິປະມານນີ້ເນາະ. ມື້ນີ້ນີ້ປົກກະຕິນີ້ຄູເຮົາກໍຈະໄດ້ໃສ່ຊຸດຄູ ແຕ່ວ່າມື້ນີ້ມັນເປັນມື້ວັນພະຫັດບໍ ວັນພະຫັດເຮົາຕ້ອງໄດ້ໃສ່ເສື້ອກຳມະບານ ເປັນເສື້ອອົງການຈັດຕັ້ງນະເນາະ ເຮົາໄດ້ໃສ່ຊຸດແບບນີ້ເນາະ ອັນນີ້ເຮົາຈະໄດ້ໃສ່ແຕ່ມື້ວັນພະຫັດເທົ່ານັ້ນນະ ເສື້ອສີແບບນີ້ນະ. ປົກກະຕິຄູອາຈານເຮົາຕ້ອງໄດ້ໃສ່ຊຸດຄູຢູ່ແລ້ວ ຢູ່ລາວ. ຄລິບນີ້ກະຊິພາພີ່ໆນ້ອງໆເລາະເບິ່ງສະພາບໂດຍຫຍໍ້ແນວນັ້ນເນາະ ຢູ່ທີ່ໂຮງຮຽນເຮົາ ແຕ່ລະມື້ກະຊິປະມານນັ້ນແຫຼະ. ເພາະວ່າມື້ນີ້ກະພິເສດແດ່ ເຂົາເຈົ້າມາຮ່ວມຫ້ອງສອນເນາະ ຮ່ວມຫ້ອງສອນກະ ເຂົາເຈົ້າມາຈາກຫ້ອງການສຶກສາທິການ ແລະ ກິລາເມືອງປາກລາຍເນາະ ແລ້ວກະມາຈາກພະແນກສຶກສາທິການກິລາແຂວງໄຊຍະບູລີ ເພາະວ່າໂຮງຮຽນເຮົາມັນຂຶ້ນກັບເມືອງປາກລາຍ ແຂວງໄຊຍະບູລີເນາະ. ເພິ່ນມາຮ່ວມກັບ ມື້ນີ້ເພິ່ນກະແບບມາແບບແລັກບໍເນາະ ມາ ໂດຍວ່າເພິ່ນກະບໍ່ໄດ້ແຈ້ງລ່ວງໜ້າມາກ່ອນນະ. ແຕ່ວ່າກະຮ່ວມຫ້ອງສອນຕາມລາຍວິຊາຂອງອັນນ່າ ຊົ່ວໂມງມື້ນີ້ເລີຍເນາະ. ຄລິບນີ້ກະຊິມາຖ່າຍໃຫ້ພີ່ໆນ້ອງໆ FC ແຕ່ລະຄົນໄດ້ເບິ່ງນຳກັນແນວນັ້ນເນາະ. ຝາກຊ່ວຍທຸກຄົນຊ່ວຍກົດໄລກົດແຊ ກົດຕິດຕາມໄວ້ແດ່ເດີເນາະ ເພາະວ່າຊິໄດ້ອັບສາລະ ຫຼືວ່າກິດຈະກຳຕ່າງໆ ຢູ່ໃນພາຍໃນໂຮງຮຽນເຮົານີ້ ລົງໃຫ້ທຸກທ່ານໄດ້ເບິ່ງເລື້ອຍໆເນາະ. ແລ້ວກະມີຫຍັງພວກທ່ານຢາກໃຫ້ຖ່າຍຫຍັງກະສາມາດຄອມເມັນຢູ່ໃນກ່ອງຄລິບນີ້ໄດ້ເດີເນາະ. ສະເພາະຄລິບນີ້ກະຊິອະນຸຍາດລາເທົ່ານີ້ກ່ອນເນາະ. ສະບາຍດີໝົດທຸກຄົນ ລາໄປກ່ອນ.